ເຈົ້າຄິດວ່າສິ່ງທີ່ສຳຄັນທີ່ສຸດໃນຊີວິດເຈົ້າແມ່ນຫຍັງ? ເຊື່ອວ່າຫຼາຍຄົນອາດບໍ່ເຄີຍຕັ້ງຄຳຖາມນີ້ໃຫ້ກັບຕົນເອງ, ແຕ່ບາງຄົນອາດເຄີຍຕັ້ງຄຳຖາມນີ້ໃຫ້ກັບຕົນເອງມາແລ້ວ, ແຕ່ຍັງຄົງຫາຄຳຕອບໃຫ້ກັບຕົນເອງບໍ່ໄດ້ເທື່ອ. ບໍ່ເປັນຫຍັງ, ດຽວມື້ນີ້ແຟນລ້ຽງເອງ. ຂອບໃຈເດີ້. ທີ່ຮັກ, ແຟນຂໍໂທດ. ແຟນຢາກກິນແບບນີ້ມາດົນແລ້ວ. ແຟນມັກບັນຍາກາດຮ້ານນີ້. ບໍ່ເປັນຫຍັງເນາະ. ບໍ່ເປັນຫຍັງດອກ, ເປັນແຟນກັນກໍຕ້ອງແຊກັນເປັນທຳມະດາ. ຈະໃຫ້ແຕ່ຝ່າຍຊາຍຈ່າຍແຕ່ຄົນດຽວ ມັນກໍບໍ່ແມ່ນ, ແມ່ນບໍ່ລະ? ຢ່າຄິດຫຼາຍເດີ້, ກິນເຂົ້າໄວ, ກິນເຂົ້າດຽວນີ້. ຂໍໂທດເດີ້ເຈົ້າ, ສຳລັບບິນນີ້ມີໂຕະນັ້ນຈ່າຍໃຫ້ແລ້ວເຈົ້າ. ຮະ? ບາງທີສິ່ງສຳຄັນທີ່ສຸດກໍຄືເງິນ. ເງິນສາມາດຊື້ຫຍັງໄດ້ຫຼວງຫຼາຍ ແລະ ປ່ຽນໃຈຄົນທີ່ເຄີຍຮັກກັນມາຫຼາຍປີ. ແຕ່ຄວາມຈິງແລ້ວ ເງິນບໍ່ແມ່ນສິ່ງທີ່ສຳຄັນທີ່ສຸດ. ເອົາເງິນຂອງເຈົ້າໄປ, ຂ້ອຍບໍ່ຕ້ອງການ. ເປັນຫຍັງ? ບັກເອັນຈົນນັ້ນໄມ່ດີຈັ່ງໃດ? ຂ້ອຍມີພ້ອມໃຫ້ເຈົ້າທຸກຢ່າງ. ເປັນຫຍັງຄືເລືອກມັນ, ບໍ່ເລືອກຂ້ອຍ? ເພາະຜູ້ຊາຍຄົນນັ້ນມີດີກວ່າເງິນຂອງເຈົ້າຫຼາຍຢ່າງ. ແລ້ວຂ້ອຍຊິບອກໃຫ້ເຈົ້າຮູ້ຢ່າງໜຶ່ງ, ຜູ້ຍິງເວລາເລືອກຜູ້ຊາຍ ເຂົາບໍ່ໄດ້ເລືອກທີ່ເງິນຫຼືຖານະ. ເງິນມັນຊື້ໄດ້ແຕ່ສະເພາະຜູ້ຍິງມັກງ່າຍບາງຄົນເທົ່ານັ້ນແຫຼະ. ແຕ່ສຳລັບຂ້ອຍ ມັນບໍ່ແມ່ນ. ຈື່ໄວ້. ເຄຍລຽບຮ້ອຍແລ້ວ, ເຂົາໄລ່ລາວໜີລະ. ກິນເຂົ້າຕໍ່. ແຊບ. ສຸຍ. ຫຶ? ເຮົາວ່າເຮົາເລີກກັນເນາະ. ເວລາກິນເຂົ້າ ບໍ່ແມ່ນເວລາເວົ້າຫຍອກ. ກະບອກລະເດ້ວ່າເຄຍກັນແລ້ວ, ເຂົາກັບລາວບໍ່ໄດ້ເປັນຫຍັງກັນ. ກິນເຂົ້າ. ເຖິງວ່າສິ່ງສຳຄັນທີ່ສຸດຄືຄວາມຮັກ, ແຕ່ຄຳວ່າຮັກຄຳດຽວອາດຍັງບໍ່ພຽງພໍ. ເປັນຫຍັງຄືເວົ້າແບບນີ້? ຄິດຢາກເວົ້າຫຍັງກໍເວົ້າຊັ້ນຫວາ? ຄືບໍ່ຄິດເຫັນຈິດໃຈກັນຕິ? ເຂົາເວົ້າຫັ້ນມັນຖືກ. ຂ້ອຍຊິພະຍາຍາມເທົ່າໃດ ເຮົາກໍຍັງແຕກຕ່າງກັນຢູ່ດີ. ເຮົາບໍ່ເໝາະສົມກັນດອກ. ເຈົ້າຄົບກັບຂ້ອຍນີ້ນະ ມີແຕ່ຄົນອື່ນຊິດູຖູກເຈົ້າລ້າໆ. ຄົນຄືຂ້ອຍມັນບໍ່ມີອະນາຄົດ ຮູ້ບໍ່? ອະນາຄົດ? ອະນາຄົດມັນເປັນສິ່ງທີ່ບໍ່ແນ່ນອນ. ເຮົາໄປກຳນົດຫຍັງມັນບໍ່ໄດ້. ອະດີດມັນກໍຜ່ານໄປແລ້ວ. ຊິມີຫຍັງສຳຄັນໄປກວ່າຕອນນີ້? ຕອນທີ່ເຮົາເປັນແຟນກັນ. ຄົບກັນມາ 5 ປີ, ເພິ່ນຍັງບໍ່ຮູ້ ເພິ່ນຍັງບໍ່ເຂົ້າໃຈເຂົາຫວາ ວ່າເຂົາເປັນຄົນແນວໃດນະ? ຫູແຕກບໍ່ໄດ້ຍິນຫວາ? ເລີກກໍຄືເລີກຕົວະ. ຄົນຄືເຈົ້ານະ ຢ່າມາລຳບາກກັບຂ້ອຍເລີຍ. ຂ້ອຍມັນບໍ່ດີ, ມັນບໍ່ດີ. ເຈົ້າໄປຫາຄົນລວຍທີ່ເໝາະສົມກັບເຈົ້າໄປ. ໄປ! ໄປ ໄດ້ຍິນບໍ່? ເຮົາເລີກຈາກການເປັນແຟນ ມາແຕ່ງງານກັນໄປ. ຊຸຍ ເຂົາຂໍໂທດ. ເພິ່ນຟັງ ເຂົາມີຫຍັງຈະບອກເພິ່ນ. ເຂົາຂໍໂທດ. ແຫວນວົງນີ້ ອາດຈະແມ່ນແຫວນເພັດທີ່ເຮົາເວົ້າໄວ້. ເຖິງແຫວນວົງນີ້ອາດຈະແມ່ນແຫວນເພັດວົງໃຫຍ່ໆ, ແຕ່ຄວາມຮັກຂອງເຂົາທີ່ມີໃຫ້ເພິ່ນນະ ມັນຫຼາຍກວ່າແຫວນເພັດວົງນັ້ນຫຼາຍເທົ່າ. ເຂົາຮັກເພິ່ນເດ້, ເຂົາຮັກເພິ່ນຫຼາຍ. ເຖິງເວລາທີ່ຜ່ານມາຈະເກີດຫຍັງຂຶ້ນ, ເພິ່ນຍັງຢູ່ຄຽງຂ້າງເຂົາສະເໝີ. ຜູ້ຊາຍຄົນນີ້ອາດຈະບໍ່ເປັນຄົນດີທີ່ສຸດ, ແຕ່ຜູ້ຊາຍຜູ້ນີ້ຈະດູແລຜູ້ຍິງຢູ່ທາງໜ້າເຂົານີ້ໃຫ້ດີທີ່ສຸດ. ແຕ່ງງານກັບເຂົາ. ໃສ່ຜິດເບື້ອງ. ຜິດເບື້ອງ. ໂອ້ ເບື້ອງນີ້. ອີຕາໜ້າໜູ. ອີຕາຜີບ້າ. ເຢ້ ເຢ້ ເຮີ້ຍ ເຢ້ ເຮີ້ຍ ຂ້ອຍໄດ້ເມຍແລ້ວ. ຊ່ວຍ. ເຮົາບໍ່ອາດຮູ້ໄດ້ເລີຍວ່າໃນອະນາຄົດຈະມີຫຍັງເກີດຂຶ້ນ. ບາງທີສິ່ງທີ່ເຮົາບໍ່ຢາກໃຫ້ມັນເກີດຂຶ້ນ ມັນກໍເກີດຂຶ້ນ. ຄຳຖາມທີ່ບໍ່ມີຄຳຕອບໃນເວລານີ້ ຂ້ອຍໄດ້ຄົ້ນພົບແລ້ວ. ເປັນຄວາມຈິງທີ່ເຮົາຈະຮູ້ວ່າ ສິ່ງທີ່ສຳຄັນທີ່ສຸດໃນຊີວິດນັ້ນແມ່ນຫຍັງ ກໍຕໍ່ເມື່ອເຮົາສູນເສຍສິ່ງນັ້ນໄປແລ້ວ. ຂ້ອຍເຮັດທຸກຢ່າງເພື່ອອະນາຄົດທີ່ດີທີ່ສຸດ ໂດຍລືມໃສ່ໃຈກັບປັດຈຸບັນ, ລືມໃສ່ໃຈກັບຄົນທີ່ເຮົາຮັກ. ສິ່ງທີ່ເຫຼືອໄວ້ມີແຕ່ຄວາມເສຍໃຈ ແລະ ຄວາມເສຍດາຍ. ຄຳຕອບຂອງຂ້ອຍຄື ເຮັດເວລານີ້ໃຫ້ດີທີ່ສຸດ. ແລ້ວທ່ານເດ ເຮັດເວລານີ້ໃຫ້ດີທີ່ສຸດແລ້ວຫຼືຍັງ? ໂຮງໝໍ BLL.